everybody. Okay, today we continue to explain our adjective again that we have already done is the first one, like adjective. And today we will continue to adjective comparative, and we will continue again for adjective superlative. Okay, adjective superlative. So, now look description like here. For adjectives and adjectives comparative, if we compare together, for example, beautiful, more beautiful, we use the adjective comparative to compare two things, like, for two people, who the one is beautiful, but the one is more beautiful. Do you know what I mean? Okay. ເນາະ ກໍຄືເຮົາຈະມາສືບຕໍ່ກັບ adjective comparative ກໍຄືເປັນ adjective ທີ່ເຮົາໃຊ້ປຽບທຽບລະຫວ່າງສອງສິ່ງ. ຕົວຢ່າງຄືແບບນີ້ເນາະ adjective ຕົວນີ້ເນາະ beautiful ເຮົາຮູ້ວ່າງາມແມ່ນບໍ່? ແຕ່ວ່າເມື່ອມາ comparative ເຮົາຈະຮູ້ວ່າງາມກວ່າ. ບາດນີ້ຄືເຮົາ compare ສອງສິ່ງເນາະ ງາມແລ້ວບໍ່ແລ້ວ ຍັງງາມກວ່າອີກເນາະ ແບບນີ້. ແລະ ໃຫ້ສັງເກດເບິ່ງເນາະ ຕົວໜັງສືສີແດງຄືວ່າ more beautiful ແລະ more handsome ນີ້ ແມ່ນເອີ້ນວ່າ adjective ທີ່ມີ two syllable up ກໍຄືມີສຽງສອງສຽງຂຶ້ນເມືອ ດັ່ງທີ່ຂ້າພະເຈົ້າໂນ້ດໄວ້ນີ້ເນາະ ໂນ້ດໄວ້ນີ້ ກໍຄືສອງສຽງຂຶ້ນເມືອ ເຊັ່ນວ່າ beautiful beautiful ມັນມີສາມສຽງ beautiful beautiful. ສະນັ້ນເມື່ອມີສາມສຽງ ເຮົາບໍ່ສາມາດໃສ່ er ຕັ້ງທ້າຍ ເຊັ່ນວ່າ beautifuler no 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 impossible. ໂອເຄ ເປັນໄປບໍ່ໄດ້ເນາະ ທີ່ເຮົາຈະສາມາດໃສ່ແບບນັ້ນ. ສະນັ້ນເຮົາເອົາ adverb ມາໃສ່ ກໍຄື more ເປັນ adverb ເນາະ ກໍຄືກວ່າແບບນີ້ ງາມກວ່າ more handsome. ຫຼືໃຫ້ເຮົາສັງເກດເນາະ ຫຼືວ່າຈື່ເອົາໄວ້ວ່າບາງ adjective ທີ່ມັນມີສອງສຽງເນາະ ຫຼືວ່າ two syllable ສາມາດຂະຫຍາຍ ຫຼືວ່າເອົາ er ມາໃສ່ທາງທ້າຍໄດ້ເລີຍ ເຊັ່ນວ່າ more handsome ບາງຄັ້ງເຮົາກໍອາດຈະເຫັນວ່າ handsomer ເນາະ ແລ້ວກໍ more ugly ບາງທີກໍເປັນ uglier lovely ເຮົາສາມາດໃສ່ more ໄດ້ເນາະ ຫຼືເຮົາບໍ່ຢາກໃສ່ more ເຮົາກໍໃສ່ lovelier ແບບນີ້ເນາະ ແລ້ວກໍ pretty prettier tall taller short shorter long longer like this. Okay. Now we look in a sentence ເນາະ ເຮົາໄປເບິ່ງຢູ່ໃນປະໂຫຍກ. ສຳລັບປະໂຫຍກແລ້ວ ຂ້າພະເຈົ້າໄດ້ຂຽນມານີ້ມີສອງປະໂຫຍກເນາະ ຫຼືວ່າໂຄງສ້າງຂອງປະໂຫຍກ the structure of adjective comparative in a sentence ເນາະ ກໍຄືຈະມີ subject ບວກ verb to be ແລ້ວກໍບວກ adjective comparative ໃສ່ than ເຂົ້າມາເນາະ than ນີ້ເປັນ adverb ຄືກັນເນາະ than ແລ້ວກໍ object ບວກ object. ອັນທີສອງກໍຄືເປັນ subject ບວກ have has have has ອັນນີ້ໃຊ້ໃນສອງກໍລະນີ ກໍຄື subject ມັນໄປກັບ have ເຊັ່ນວ່າ I we you they ໄປກັບ have ເຮົາກໍໃສ່ເປັນ have he she it ໄປກັບ has ເຮົາກໍໃສ່ has ເນາະ ແລ້ວກໍບວກ adjective comparative ບວກຄຳນາມ ແລ້ວກໍ than object ແບບນີ້ເນາະ. Okay, in an example ໃນຕົວຢ່າງ number one, she is more beautiful than Anna ກໍຄືນາງຫັ້ນງາມກວ່າແອນນາ. ແອນນາຫັ້ນງາມຢູ່ແລ້ວເນາະ ແຕ່ວ່ານາງພັດງາມກວ່າອີກແບບນີ້. ນາງແມ່ນໃຜລະ? I don't know. Okay. And number two, we have a very smarter boss than others ເນາະ ພວກເຮົາມີຫົວໜ້າທີ່ສະຫຼາດກວ່າຄົນອື່ນແບບນີ້ເນາະ ຫົວໜ້າທີ່ສະຫຼາດກວ່າຄົນອື່ນ ພວກເຮົາມີແບບນີ້. ໂອເຄ ຄືຄຳວ່າ smarter ກໍຄືວ່າສະຫຼາດກວ່າເນາະ ອາດຈະສະຫຼາດຢູ່ແລ້ວ ແຕ່ວ່າຍັງສະຫຼາດກວ່າອີກ. ແລ້ວກໍ number three ເນາະ he is taller than me ລາວສູງກວ່າຂ້ອຍເນາະ ລາວສູງກວ່າຂ້ອຍ. ເຊັ່ນວ່າຂ້ອຍໄດ້ແມັດ 1 ຊີ້ ລາວໄດ້ແມັດ 2 ແບບນີ້ ປະມານນີ້ ວ່າກັນໄປເນາະ. ແລ້ວກໍມື້ນີ້ເຮົາກໍຈະມີຕົວເພີ່ມເຂົ້າມາ ຊື່ວ່າ language plus. Okay, how different between interesting and interested ຄວາມແຕກຕ່າງລະຫວ່າງການໃຊ້ interesting ແລ້ວກໍ interested ຫຼາຍໆຄົນອາດຈະເຄີຍເຫັນມາກ່ອນ ແຕ່ວ່າບາງຄົນອາດຈະໃຊ້ຜິດຕາມລັກສະນະຂອງປະໂຫຍກເນາະ. ເຊັ່ນວ່າ interesting, interesting is we use to show our opinion to something or to the thing like this ເນາະ ກໍຄື interesting ແມ່ນເຮົາໃຊ້ ເອີ້ນວ່າເປັນຄຳຄິດເຫັນຂອງເຮົາຕໍ່ບາງສິ່ງບາງຢ່າງ ເຊັ່ນວ່າ that phone is interesting ໂທລະສັບນັ້ນໜ້າສົນໃຈ. ບາງຄັ້ງຄົນອື່ນມາເຫັນກໍອາດຈະເວົ້າວ່າ that phone is not interesting ກໍເປັນໄປໄດ້ເນາະ ແບບຄົນອື່ນມາເຫັນ opinion ຫຼືວ່າຄຳຄິດເຫັນຂອງເຂົາເຈົ້າວ່າ ໂທລະສັບນັ້ນບໍ່ໜ້າສົນໃຈບໍ ແບບເຂົາເຈົ້າບໍ່ມັກ. ອັນນີ້ເອີ້ນວ່າເປັນ opinion ເຮົາໃຊ້ interesting ເນາະ. ບັດນີ້ເຮົາເອີ້ນວ່າ interested ແມ່ນ showing our feelings to something ນະ ກໍຄືສະແດງຄວາມຮູ້ສຶກຂອງເຮົາຕໍ່ສິ່ງໃດສິ່ງໜຶ່ງ. ຄືປະໂຫຍກ I am interested in that phone ນະ ກໍຄືຂ້ອຍມີຄວາມຮູ້ສຶກສົນໃຈໃນໂທລະສັບນັ້ນນະ ເຊັ່ນວ່າ iPhone X ບໍ iPhone ອີ່ຫຍັງກໍວ່າໄປ ແບບໂທລະສັບແບບທັນສະໄໝຫັ້ນນະ ແບບນີ້ກໍຄືແບບເຮົາຮູ້ສຶກສົນໃຈ ແລ້ວກໍໂທລະສັບນັ້ນໜ້າສົນໃຈ ແຕ່ວ່າເຮົາຮູ້ສຶກສົນໃຈ. ຕົວນີ້ເນາະ ຄືການໃຊ້ interesting and interested ໃນປະໂຫຍກ. ແຕ່ຢ່າລືມ ທຸກຄັ້ງໃຊ້ແມ່ນຈະຕ້ອງໃຊ້ verb to be ນຳໜ້າເນາະ ເພາະວ່າສອງສິ່ງນີ້ເປັນ adjective ຫຼືຄຳຄຸນນາມທັງສອງ. Okay, thank you for watching. Don't forget to like my page and follow my page.